ປີນີ້ເຮົາຍັງຊື້ລູກປານຳເຂົາມາລ້ຽງ ກໍຄ່ອນຂ້າງວ່າໃຊ້ຕົ້ນທຶນຫຼາຍ ບໍ່ໄດ້ກຳໄລຫຍັງນ້ອງຫຼາຍ ພໍແຕ່ວ່າເຮົາເຮັດເພື່ອການຮຽນຮູ້ໄປກ່ອນ. ປີໜ້ານີ້ເຮົາຊິເພາະພັນເອງ. ສະບາຍດີພີ່ນ້ອງ FC ທັງຝັ່ງລາວຝັ່ງໄທເຮົາເດີ. ມື້ນີ້ແດນສະຕາລີຊິມາອັດຄລິບຍາວເດີພີ່ນ້ອງເດີ. ກະດົນແລ້ວບໍ່ມີເວລາອັດຄລິບຍາວເນາະ ກະເລີຍວ່າມື້ນີ້ຫາເວລາອັດຄລິບຍາວພີ່ນ້ອງ. ບັນຍາກາດເຊົ້າໆ ເວລາ 6 ໂມງນະພີ່ນ້ອງເດີ. ຢູ່ ສປປ ລາວນີ້ກະເລີ່ມມີໝອກພີ່ນ້ອງເອີຍ. ກະສ່ວນຫຼາຍຊ່ວງນີ້ກະຈະເປັນໄລຟ໌ສົດເນາະພີ່ນ້ອງເນາະ. ກະຝາກໃຫ້ FC ທັງຝັ່ງລາວຝັ່ງໄທເຮົາເດີ ຕ່າງປະເທດກະດີເດີ ເຂົ້າມາຮັບຊົມ ສົ່ງກຳລັງໃຈ ແລ້ວກະຝາກກົດໄລກົດແຊ ຝາກກົດຕິດຕາມແດ່ເດີພີ່ນ້ອງເດີ. ຈະໄດ້ເຫັນອັນນັ້ນ ແດນສະຕາລີໄດ້ອັບເດດຄລິບໃໝ່ໆ ແລ້ວກະການເຄື່ອນໄຫວການໄປມາຂອງແດນສະຕາລີເນາະພີ່ນ້ອງເນາະ. ກະຊິເກັບບັນຍາກາດ ເກັບພາບໃຫ້ພີ່ນ້ອງເບິ່ງໃນອັນນັ້ນ ຢູທູບເນາະພີ່ນ້ອງ. ກະຝາກເປັນກຳລັງໃຈກັນເດີພີ່ນ້ອງເດີ. ມື້ນີ້ກະແດນສະຕາລີຊິພາພີ່ນ້ອງມາຮັບຊົມແດນສະຕາລີເກືອປາ ແລ້ວກະຊິລົມພີ່ນ້ອງເລື່ອງການຕະຫຼາດ ຊິສົນທະນາກັບພີ່ນ້ອງເລື່ອງການຕະຫຼາດເນາະ. ກະວ່າລ້ຽງປາມາແລ້ວ ແລ້ວກະຊິຂາຍຢູ່ໃສບ່ອນໃດເນາະ ຊິຂາຍຈັ່ງໃດນະ ກະຊິໄດ້ລົມໃນມື້ນີ້ແຫຼະພີ່ນ້ອງເອີຍ. ສົນທະນາພິຈາລະນາໄວ້ເປັນແຮງບັນດານໃຈ ເປັນກຳລັງໃຈໃຫ້ໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າແຕ່ຈະເປັນນ້ອງນຸ່ງທີ່ກຳລັງສູ້ຊົນຢາກເຮັດນັ້ນເຮັດນີ້ ຫຼືວ່າລຸ້ນອ້າຍລຸ້ນຫຍັງມີຄວາມຫຍໍ້ທໍ້ຫຍັງກະຊິໄດ້ມາລົມກັນໜ້ອຍໜຶ່ງມື້ນີ້ເດີພີ່ນ້ອງ ເພື່ອເປັນແຮງບັນດານໃຈ ເປັນເພື່ອເປັນແຮງບັນດານໃຈໃຫ້ທຸກໆຄົນພີ່ນ້ອງເອີຍ. ຊິພາພີ່ນ້ອງໄປຮັບຊົມເດີວ່າ ແດນສະຕາລີເກືອປາເດີພີ່ນ້ອງເດີ. ແລ້ວກະຊິມາລົມການຕະຫຼາດເນາະພີ່ນ້ອງເນາະ. ພຸ້ນແຫຼະຊິໄດ້ລົງໃນອ່າງພຸ້ນແຫຼະພີ່ນ້ອງເອີຍ. ປິດກ້ອງໃຫ້ເບິ່ງນີ້ ລົງອ່າງນີ້ແຫຼະພີ່ນ້ອງ. ມື້ອື່ນນີ້ແມ່ຄ້າສັ່ງແຫຼະ 20 ໂລມື້ອື່ນ. ເອົາໄປເອົາມາກະຜະລິດໃຫ້ແມ່ຄ້າບໍ່ທັນພີ່ນ້ອງ. ຕະຫຼາດຕອບໂຕ້ຕອບໂຈດດີຢູ່ພີ່ນ້ອງເອີຍ. ໄປເອົາມາຜະລິດໃຫ້ແມ່ຄ້າບໍ່ທັນຊ້ຳ. ໄປ ຊິພາໄປເບິ່ງເດີ ຊິພາໄປເບິ່ງເກືອປາກ່ອນເດີພີ່ນ້ອງເດີ. ຫຼືໃຈສັນ ບັດນີ້ເກືອປາແລ້ວແຫຼະພີ່ນ້ອງ ຊິໄດ້ລົມເລື່ອງການຕະຫຼາດຄືໄດ້ວ່າ. ແຕ່ກ່ອນເຮົາຄິດວ່າບໍ່ມີຜູ້ຊື້ປາ ແຕ່ບັດນີ້ພໍເຮົາລົງການຕະຫຼາດຢູ່ແຕ່ລະບ້ານຫັ້ນນະ ແຕ່ລະແມ່ຄ້າ ມາລ້ຽງປາສ່ຳນີ້ແລ້ວບໍ່ພໍຂາຍພີ່ນ້ອງ. ໃນບໍ່ນີ້ຂາຍໄດ້ປະມານ 30 ໂລແລ້ວພີ່ນ້ອງ ຂາຍ 30 ໂລແລ້ວ. ປີນີ້ເຮົາຍັງຊື້ລູກປານຳເຂົາມາລ້ຽງພີ່ນ້ອງ ກະຄ່ອນຂ້າງວ່າໃຊ້ຕົ້ນທຶນຫຼາຍ ບໍ່ໄດ້ກຳໄລຫຍັງນ້ອງຫຼາຍ ພໍແຕ່ວ່າເຮົາເຮັດເພື່ອການຮຽນຮູ້ໄປກ່ອນ. ປີໜ້ານີ້ເຮົາຊິເພາະພັນເອງ ເຮົາຈຶ່ງຊິສະໜອງລູກຄ້າໄດ້ ສະໜອງແມ່ຄ້າໄດ້. ອັນນີ້ຖືວ່າເປັນການຮຽນຮູ້ຂອງຈຸດລິເລີ່ມຂອງເຮົານະ ຍັງລິເລີ່ມເຮັດນະ. ມື້ອື່ນຊິເປັ່ງນ້ຳອອກ ຊິຂຶ້ນໄລຟ໌ສົດ ອັນນັ້ນ ຈັບປາມື້ອື່ນພີ່ນ້ອງ. ເອົາ ສຳລັບເລື່ອງການຕະຫຼາດນີ້ ແບບນີ້ພີ່ນ້ອງ ເມື່ອເຮົາຜະລິດແລ້ວນີ້ ເຮົາຜະລິດໄດ້ແລ້ວນີ້ ເຮົາກວດກາວ່າໂຕໃດໃຫຍ່ໂຕໃດນ້ອຍນີ້ ກໍເອົາໄປຂາຍໄດ້ພີ່ນ້ອງ. ມີແຕ່ໄປຫາແມ່ຄ້າ ໄປຫາແມ່ຄ້າຮ້ານຍ່ອຍຂາຍ ບໍ່ຈຳເປັນຕ້ອງນັ່ງຂາຍເອງ ມັນເສຍເວລາ. ເອົາໄປສົ່ງໃຫ້ແມ່ຄ້າ ໃຫ້ເຂົາກິນກຳໄລເລັກນ້ອຍກໍຢ່າມັນ. ຢ່າງຄືໃນໜ້າຟາມຂອງເຮົານີ້ ຂາຍໂລ 50 ເປັນປົກກະຕິ, ບາດນີ້ລາຄາສົ່ງເຮົາຂາຍໂລ 40 ໃຫ້ເຂົາກຳໄລ 10,000 ກີບຕໍ່ໂລພີ່ນ້ອງ. ສຳລັບເລື່ອງການຕະຫຼາດ ຖ້າຜູ້ໃດສົນໃຈຢາກເຮັດກະເສດ ຄືວ່າຈັ່ງຊັ້ນແຫຼະ. ເລື່ອງການຕະຫຼາດຄືຈັ່ງຊັ້ນແຫຼະ ບໍ່ຕ້ອງຈຳເປັນຄິດວ່າຈະຂາຍເອງ ມັນຂາຍເອງມັນກະເສຍເວລາ. ຄືເຮົາເຄີຍໄດ້ເວົ້າໃນຄລິບກ່ອນໆເນາະ ວ່າເຮັດກະເສດແລ້ວຊິຂາຍແບບໃດຈັ່ງໃດນະ ແຕ່ເຮົາໄດ້ເວົ້າມາແລ້ວນະ ເຮົາຄືວ່າເຮົາເຮັດກະເສດ ເຮົາຕ້ອງຮູ້ຈັກການຕະຫຼາດ ເຮົາຕ້ອງວາງແຜນໄວ້ແລ້ວ. ຖ້າວ່າເຮົາບໍ່ຮູ້ການຕະຫຼາດແລ້ວ ເຮົາຊິເຮັດເພື່ອອີ່ຫຍັງ? ຕົວນີ້ລະບັນຫາ. ເອົາ ຝາກເຖິງອ້າຍນ້ອງທີ່ກຳລັງຢາກເຮັດທຸລະກິດກະເສດ ຫຼືວ່າເຮັດທຸລະກິດຫຍັງ ກໍສຳຄັນກໍຄືວ່າຮຽນຮູ້ເດີພີ່ນ້ອງເດີ ສຶກສາການຕະຫຼາດ ຮຽນຮູ້ການຜະລິດ ຫຼືວ່າແດນສະຕໍຣີນີ້ຍັງຮຽນຮູ້ການຜະລິດ ວ່າໄປມາຜະລິດບໍ່ທັນລູກຄ້າພີ່ນ້ອງ ຜະລິດບໍ່ສະໜອງລູກຄ້ານະ ຍັງຈະໄດ້ຮຽນຮູ້ຫຼາຍຢ່າງພີ່ນ້ອງເອີຍ. ກໍຂອບໃຈທຸກໆຄົນທີ່ເຂົ້າມາຊົມຄລິບແດນສະຕໍຣີເດີ. ສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນພີ່ນ້ອງເອີຍ ເຈີກັນໃນຄລິບໜ້າພີ່ນ້ອງ. ຍັງຊິໄດ້ອັບເດດກ່ຽວກັບການເພາະພັນອີກ ເພາະພັນປາ ການອະນຸບານລູກກົບ ອະນຸບານລູກປາພີ່ນ້ອງເອີຍ ຍັງຈະໄດ້ອັບເດດຫຼາຍໆຢ່າງໃຫ້ພີ່ນ້ອງຮັບຊົມ. ສຳລັບມື້ນີ້ກໍຂອບໃຈພີ່ນ້ອງ FC ທັງຝັ່ງລາວຝັ່ງໄທທີ່ເຂົ້າມາສົ່ງກຳລັງໃຈ ເຂົ້າມາຕິດຕາມຜົນງານແດນສະຕໍຣີມາຕະຫຼອດ. ຂອບໃຈໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ກໍຊິພະຍາຍາມອັບເດດ ຊິສ້າງຄລິບໃຫ້ມັນມີຄຸນນະພາບຫຼາຍຂຶ້ນ ແລ້ວກໍຊິສ້າງຄລິບໃຫ້ມັນເປັນອັນວ່າມີສາລະ ມີຄວາມຮູ້ນະ. ຊິພະຍາຍາມພັດທະນາຂຶ້ນພີ່ນ້ອງ. ສຳລັບມື້ນີ້ກໍຂອບໃຈຫຼາຍໆທຸກໆທ່ານທີ່ເຂົ້າມາຊົມຄລິບແດນສະຕໍຣີ. ຜູ້ໃດຍັງບໍ່ທັນຕິດຕາມກໍຝາກກົດຕິດຕາມອັນນັ້ນ ຊ່ອງແດນສະຕໍຣີແດ່ເດີພີ່ນ້ອງເດີ ໄວ້ເປັນກຳລັງໃຈກັນພີ່ນ້ອງເອີຍ ເພື່ອຈະມີແຮງຜັກດັນເຮັດຄລິບໃໝ່ໆຂຶ້ນພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ສຳລັບມື້ນີ້ກໍຂໍກ່າວວ່າສະບາຍດີເດີ ເຈີກັນໃໝ່ຄລິບໜ້າພີ່ນ້ອງເອີຍ ສະບາຍດີ.